ເອົາ ກາບສະບາຍດີ ສະບາຍດີ FC ທຸກໆຄົນເດີ ພີ່ນ້ອງເດີເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອເນາະ ພີ່ນ້ອງເນາະ. ເອົາ ພີ່ນ້ອງເອີຍເນາະ ມາເຈີແມ່ນ້ອງຫຼ້ານ້ອຍ ລາວສີເຂົ້າຢູ່ ພີ່ນ້ອງເນາະ. ເປັດໄກ່ກໍຫຼາຍໆ. ໂອ້ ສະບາຍດີເດີນ້ອງຫຼ້າ. ສະບາຍດີເດີແມ່ເດີ. ສີເຂົ້າ ສີຈັກຕ່າວນີ້ນະ? ບໍ່ ສອງບໍ່? ສອງ. ອໍ ສອງຕ່າວ ຄືແບບ ຕົວນີ້ໄດ້ເລີຍເນາະ ສອງຕ່າວ ພີ່ນ້ອງເອີຍ. ອັນນັ້ນເປັນຮຳມັນ ໂຮງສີລຸ້ນເກົ່າເນາະ ມັນບໍ່ໄດ້ແມ່ນອັນນ່າ ໂຮງສີລຸ້ນໃໝ່ ພີ່ນ້ອງເອີຍເນາະ. 10 ປີແລ້ວ 10 ປີແລ້ວ 10 ປີແລ້ວ. ໂອ້ ຄັກດີ. ຊື້ມາເທົ່າໃດນີ້ນະ? ຊື້ມາແພງບໍ່? ຈັກລ້ານ? ຊື້ນີ້ຂອງຫວຽດ ຂອງຫວຽດ. ລາຄາຮອດບໍ່ 10 ລ້ານ? ລາຄາມັນ 2 ລ້ານ 2 ລ້ານ 2 ລ້ານກວ່າ 2 ລ້ານກວ່າ ພີ່ນ້ອງເນາະ. ຫຼ້ານ້ອຍນີ້ສີບໍ່ເປັນນະ ພຸດທະມານນີ້ເນາະ. ງາມຢູ່ ພີ່ນ້ອງເນາະ. ມັນເປັນເຂົ້າໄຮ່ ເຂົ້າໄຮ່ ພີ່ນ້ອງເນາະ. ໂອ້ຍ ທົ່ງນາເພິ່ນ. ໂອ້ ອໍ ມີໄກ່. ໂອ້ ລາວມີຮອດອັນ ປັ້ນເຂົ້າບໍ່ໄດ້ ພີ່ນ້ອງເອີຍເນາະ. ໂອ້ ໄຮ່ນາເພິ່ນຢູ່ພີ້ເນາະ ໄຮ່ນາຊຸມນ້ອງຫຼ້ານ້ອຍນະ. ຄະແນນດິນພຽງນີ້ຄືຊິດີຢູ່ເນາະ. ອັນນີ້ເພິ່ນກໍໄດ້ຫຼາຍເຕີບໄດ໋ ພີ່ນ້ອງເອີຍເນາະ ທີ່ວ່າລາວເຮັດອັນນ່າ ນານະ. ໂອ້ ນາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ປະມານ 10 ກວ່າອັນພຸ້ນໃດ໋ ພີ່ນ້ອງ. ນານ້ອງຫຼ້ານ້ອຍເນາະ. ບັດນ້ຳຂຶ້ນກໍຖ້ວມຄືກັນລະວະ ຢູ່ພຸ້ນ ເພາະວ່າເວລານ້ຳຖ້ວມເນາະ ມັນຂຶ້ນມາ ໜູນຂຶ້ນມາຮອດພີ້ເນາະ. ມີນາໃຫ້ເຮັດກໍດີແຫຼະເນາະ. ໂອ້ ອັນນີ້ຄື ໜ້າຊິຄືເຮືອນກົກເຮືອນເຄົ້າເນາະ ແຕ່ກີ້ແຕ່ກ່ອນແຫຼະ ຄືວ່າເພິ່ນອັນນ່າແມ່ນເນາະ ພີ່ນ້ອງ. ເພິ່ນເຮັດເນາະ ທີນີ້ເພິ່ນກໍຍ້າຍໄປເຮັດຫຼັງດິນບັດ ຫຼັງດິນນີ້ກໍໃຫ້ລູກເພິ່ນຢູ່ເນາະ. ເຄືອເປັດໄປນຳເນາະ ເຄືອເປັດໄປນຳ. ໄດ້ດີຢູ່ເນາະ ຫຼາຍປີ. ໄປເດ້ ສອງຕ່າວເດີພີ່ນ້ອງ ສອງຕ່າວ. ຮຽບຮ້ອຍ. ໄດນີ້ຍັງບໍ່ໄດ້ເຄີຍປ່ຽນບໍ່? ບໍ່ ບໍ່ໄດ້ປ່ຽນຈັກເທື່ອ 10 ປີແລ້ວນະນີ້. ໂດຍ. ອໍ ທົນແຮງດີເນາະ. ທົນ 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 ຍອມຮັບວ່າທົນ. 2 ລ້ານປາຍ ມັນຄືບໍ່ຮອດ ແຕ່ມັນຕົ້ນຍັງບໍ່ອອກ ກ້ວຍຍັງບໍ່ອອກ. ບໍ່ ເຈົ້າຊື້ຕັ້ງແຕ່ຍັງບໍ່ໄດ້ປູກມັນຕົ້ນບໍ່? ຂ້ອຍຂາຍກ້ວຍ ອັນນີ້ ອັນນີ້ເຈົ້າຂາຍກ້ວຍ. ໂດຍ. ຈັ່ງໄດ້ເຄື່ອງນີ້ເນາະ. ຂາຍກ້ວຍແລ້ວ ເມື່ອຍເຮັດວຽກຕອນເຊົ້າ ແລ້ວຕຳເຂົ້າຕັກນ້ຳແລ້ວ ເມື່ອຍເນາະ. ໂດຍ. ເມື່ອຍ ເມື່ອຍຕຳເຂົ້າຕຳນ້ຳ ແມ່ນຄວາມລາວຫັ້ນແຫຼະ ກໍເລີຍ ແມ່ຢູ່ເຮືອນພຸ້ນ ອັນນີ້ແມ່ສ້າງໃໝ່. ຍີ່ຫໍ້ຫຍັງອັນນີ້ ກາມາ ພີ່ນ້ອງເນາະ. ນີ້ກໍຂາດເລີຍ ເພິ່ນສ້າງເອງ ຄັນເພິ່ນບໍ່ສ້າງນີ້ ຊິເຂົ້າບໍ່ໄດ້. ຍີ່ຫໍ້ ພີ່ນ້ອງເນາະ ຕາມນີ້ເລີຍ ຍີ່ຫໍ້ເພິ່ນເນາະ ສອງຕ່າວ ຄຸ້ມແລ້ວນີ້ 10 ປີເລີຍ. ຕັ້ງແຕ່ນ້ອງນ້ອຍ ໄດກໍຍັງບໍ່ໄດ້ປ່ຽນຢູ່ພີ່ນ້ອງເນາະ ປ້ຳນີ້ຍັງໃຊ້ໄດ້ເສີຍ ຖືວ່າໂອເຄເນາະ. ແຕ່ລູກຫຼານນ້ອຍຍັງນ້ອຍ ເຮັດໄຮ່ເຮັດສວນບໍ່ເປັນ. ອັນຊື້ອັນນີ້ມານີ້ໄດ໋. ໂດຍ. ປາ ທົນ ຊື້ຍັງຢູ່ກັບໂຕລູກໃຫ້ແມ່ໄປເອົານ້ອງຫວາຍ. ທົນແຮງອີ່ຫຼີເນາະ. ເຈົ້າຂັບເປັນບໍ່ລົດໄຖ? ບໍ່ເປັນ. ບໍ່ເປັນບໍ່? ອັນນີ້ບໍ່ ອັນນີ້ເຮືອນກົກເຮືອນເຄົ້າບໍ່ແມ່? ອັນນີ້ຂ້ອຍຍ້າຍແຕ່ພຸ້ນມາ ແລ້ວສ້າງເຮືອນອັນນີ້. ເຈົ້າຍ້າຍມາແຕ່ບ້ານໃດ? ແຕ່ບ້ານເຂົາໜອງເຮັງ. ກໍ 8 ປີນີ້. ບໍ່ ອັນເຄື່ອງປູກນີ້ ອັນນີ້ນະ ເຈົ້າເລົ້າເນາະນີ້ເນາະ. ຕົ້ນໄມ້ນີ້ຫາກໍປູກໄດ້ 7-8 ປີນີ້ບໍ່ນີ້ແມ່ນບໍ່? ໂດຍ. ໂອ້ ແຕ່ລະໜ່ອຍອາຍຸ 12 ປີ ມັນປູກນີ້ໄດ້ກິນ 4 ປີແລ້ວເດ້. ໃຜປູກອັນນີ້ນະ? ແມ່ນ ຫຼານນ້ອຍ. ໂອ້ ແມ່ນບໍ່ ຫຼານນ້ອຍ? ໂດຍ. ວ້າ ນ້ອງປູກຕັ້ງແຕ່ຍັງບໍ່ໄດ້ມາເຮັດເຮືອນຢູ່ນີ້ ແບບວ່າຈອງດິນແບບບ່ອນນີ້ເດ້. ຈອງດິນໄວ້ຢູ່ນີ້ເນາະ. ແມ່ນ. ໝາກມ່ວງຫຍັງອັນນີ້ເນາະ? ໝາກມ່ວງຫຍັງແຫຼະເນາະ. ປະມານ 12 ປີເນາະ ຕອນນີ້ເນາະ. ແມ່ນ ນ້ອງລົກແຕ່ບ້ານພຸ້ນເດ້ ກົກມັນສ່ຳນີ້. ຫອມບໍ່ໝາກມ່ວງນີ້ເນາະ? ໝາກມ່ວງຫຍັງບໍ່? ป๊อบ ນ້ອງຫຼ້ານ້ອຍປູກເອງເລີຍນີ້ ປູກກັບມືເລີຍເນາະ. ນ້ອງໄປຫົດ ດົກ ພີ່ນ້ອງເອີຍເນາະ. ມັນຕາຍ. ຈັກຕົ້ນຈະປູກນີ້? ຕົ້ນດຽວນີ້. ຕົ້ນດຽວນີ້ຈື່ໄດ້ຕິ? ແມ່ນ ທີ່ເຫຼືອພໍ່ນ້ອງປູກເອງ. ເຈົ້າໂຕເພິ່ນປູກ ພີ່ນ້ອງເອີຍເນາະ. ນີ້ ຖືວ່າປູກເປັນຢູ່ໄດ໋ ໄດ້ກິນໝາກ ພີ່ນ້ອງ. ປູກໝາກບັກດົກໆໜຶ່ງ ປີກາຍນີ້ກໍດົກບໍ່ຫຼ້ານ້ອຍ? ດົກ. ປີນີ້ກໍແຮງດົກເນາະ ປີນີ້ເນາະ. ເປັນໃຫຍ່ ແຕ່ຄົນປູກຍັງບໍ່ທັນໄດ້ສ້າງຄອບສ້າງຄົວ. ໂອ້ຍ ແນວມັນແຫຼະເຮີ້ຍ. ອັນນີ້ຕົ້ນໝາກມ່ວງມັນກໍໄດ້ກິນໄວເດ້ ປະມານ 10 ປີ ເຜີໆກໍບໍ່ຮອດຊ້ຳບາງຕົ້ນນະ. ເພາະວ່າຄຸມື້ນີ້ເຂົາເຈົ້າຊິນິຍົມປູກໝາກມ່ວງຕໍ່ຫຼາຍກວ່ານະ. ປະມານປີໜຶ່ງສອງປີກໍໄດ້ກິນແລ້ວໝາກມ່ວງຕໍ່ນະ. ຄະແນນໝາກມ່ວງຕົ້ນແບບນີ້ນະ ແຕ່ວ່າຕົ້ນມັນຊິໝັ້ນຄົງ ຕົ້ນມັນແບບຮາກມັນຊິແບບແກ່ນຫັ້ນນະ. ເພາະວ່າເຮົາຝັງລົງດິນເດ້ ມັນຊິຮາກ ມັນຊິໄປແບບຫາກິນນ້ຳແບບຫຼາຍ ພີ່ນ້ອງ ຢູ່ຂ້າງລ່າງພຸ້ນເນາະ. ໃຫ້ມັນຖອນນີ້ມັນບໍ່ຖອນງ່າຍດອກ ຕົ້ນອັນນີ້ນະ. ຕົ້ນບັກຕ້ອງກໍມີເນາະ. ອໍ ບັກຕ້ອງປີນີ້ກໍມີຫະ. ປີກາຍນີ້ດົກ ປີກາຍນີ້ ປີນີ້ບໍ່ປານໃດ ຫຼືວ່າຈັ່ງໃດ? ເປັນຢູ່ຫະ. ເປັນຢູ່ ປີກາຍນີ້ເປັນຫຼາຍກວ່າ. ອໍ ມີຄົບເບິດເລີຍເນາະ ເຮືອນເຈົ້າເນາະ. ເລີຍ. ໝາກມ່ວງພີ່ນ້ອງ ໝາກມ່ວງ ແລ້ວກໍໝາກອັນຕ້ອງ ຫຼືວ່າໝາກກະທ້ອນ. ກະທ້ອນຫວານບໍ່ນີ້ຫຼ້ານ້ອຍ? ຫວານ. ໂອ້ ດິນຢູ່ນີ້ກໍຖືວ່າໂອເຄເນາະ ປູກເນາະ. ໝາກລຳໄຍພີ່ນ້ອງ ໝາກລຳໄຍ ໝາກມີ້ ມີຄົບຄະນະເລີຍເນາະ. ໂອ້ ຫາກໍຊິເຫັນທົ່ງນາເພິ່ນພີ່ນ້ອງເນາະ. ເວລານ້ຳຂຶ້ນມັນຖ້ວມບໍ່ນີ້ຫຼ້ານ້ອຍ? ຖ້ວມ ບາງປີໄດ້ກິນນະ ບາງປີບໍ່ໄດ້ກິນ. ຄັນປີໃດທີ່ເຂົາຄົນຫວຽດ ນ້ຳໃນຫັ້ນມັນມີຕະຫຼອດບໍ່? ມີຕະຫຼອດ ເພາະວ່າມັນເປັນນ້ຳຫ້ວຍເດ້ ມັນໄຫຼແຕ່ເທິງ. ອັນນັ້ນ ອັນບ່ອນກິນນະ ອັນນະ ບໍ່ແມ່ນບ່ອນກິນ ບ່ອນເອົາໃຫ້ໝູບໍ່? ແມ່ນ. ງົວເຈົ້າບໍ່ນະ? ແມ່ນ ງົວ. ສອງສາມໂຕພຸ້ນໄດ໋ ງົວລາວກໍໄດ້ ພີ່ນ້ອງເອີຍເນາະ. ປັບໃນນີ້ກໍໄດ້ຕິເນາະ ໄຮ່ນາເນາະ. ແຕ່ກີ້ເປັນໄຮ່ນາບໍ່? ບໍ່. ບໍ່ເປັນເນາະ. ບໍ່ມີເງິນປັບ ແລ້ວປັບ. ອັນນັ້ນປັບໃໝ່ບໍ່ນະ? ແມ່ນ. ອໍ ປັບໃໝ່ຫວ່າງປີນີ້ແລ້ວເນາະ. ໂດຍ. ໂອ້ ດຳກໍໃຊ້ຫຼາຍມື້ເຕີບແລ້ວນີ້ ພີ່ນ້ອງເອີຍເນາະ. ຕະກ້ານີ້ຊິໂຕນີ້ເນາະ ຕະກ້າເນາະ. ບໍ່. ຮະ? ໂຕພຸ້ນ. ຢູ່ໃສ? ຢູ່ສຸດພຸ້ນ. ໂອ້ ເຂດນີ້ຈະວ່າມີແຕ່ນາຈຳເຈົ້ານີ້ ຈັກຊິວ່າດຳນາ ຫຼືວ່າຝັ່ງນັ້ນກໍດຳບໍ່? ບໍ່. ບໍ່ມີນາເດ້ແຖວນັ້ນເນາະ. ໂດຍ. ມັນເປັນທີ່ແບບຢາກຕ່ຳແດ່ໝ່ອງນີ້ພີ່ນ້ອງເອີຍເນາະ ກໍເລີຍເຮັດນາໄດ້ເນາະ. ໂອ້ ໄດ້ 20 30 ພຸ້ນບໍ່ ນັ້ນນີ້ນະ. ຄັນຫວຽດປ່ອຍເຂື່ອນນະບໍ່ໄດ້ກິນ. ເອົ້າ ແມ່ນບໍ່? ແມ່ນ ຄັນຫວຽດປ່ອຍເຂື່ອນ ຄັນຫວຽດບໍ່ໄດ້ປ່ອຍເຂື່ອນນັ້ນ ນ້ຳບໍ່ຖ້ວມນັ້ນໄດ້ກິນ. ແຕ່ແນວເຂົາເຈົ້າປ່ອຍນີ້ຂຶ້ນເຕັມເບິດແຖວນີ້ເລີຍບໍ່? ເຕັມ ຂຶ້ນຮອດຢູ່ເຮືອນພຸ້ນ. ຂຶ້ນຮອດພຸ້ນ. ແມ່ນ. ປໍ ປີກາຍນີ້ລອດໄປເນາະ. ໂດຍ. ແມ່ນວ່າປີກາຍນີ້ເພິ່ນບໍ່ໄດ້ປ່ອຍ ປີກາຍເນາະ. ໄດ້ກິນປີກາຍນີ້. ປີນີ້ກໍບໍ່ຮູ້ແລ້ວເນາະວ່າຊິເປັນຈັ່ງໃດ. ໂດຍ. ເຮັດໄປເນາະ. ແມ່ນ. ເຄື່ອງອັນນີ້ກໍຍັງຮັບໃຊ້ຢູ່ບໍ່ນີ້ນະ? ນີ້ ອັນນັ້ນ ຄືຫຍັງອັນນີ້? ນີ້ນະ. ແມ່ນໆ ອັນນີ້ນີ້ ຂອງອັນນັ້ນ ພໍ່ສ່ຽວ ຂອງພໍ່ ສ່ຽວນ້ອງ ແບບວ່າເພິ່ນເຫັນຊຸມນ້ອງອັນນັ້ນ ເວລາກ່ຽວເຂົ້າແລ້ວບໍ່ມີ ແລ້ວເພິ່ນກໍໃຫ້ຢືມ ແລ້ວເອົາໄວ້ພີ້. ຂອງພໍ່ສ່ຽວ. ໂດຍ. ໂອ້ໂຫ ຄິດວ່າຂອງຊຸມເຈົ້າຈ້ະເນາະ. ແມ່ນ. ຂອງພໍ່ສ່ຽວຊຸມເຈົ້າເນາະ. ແມ່ນ ລາວອີ່ຕົນຊຸມນ້ອງເດ້ ເຫັນຫຼາຍປີ ແຕ່ລະປີຊຸມນ້ອງຢຽບເຂົ້າເດ້ ແລ້ວອີ່ຕົນ ໂອ້ ໃຫ້ຈັກອັນນີ້ໃຫ້ຢືມ ແລ້ວບາດນັ້ນຊຸມນ້ອງວ່າໄປສົ່ງ ເພິ່ນບອກວ່າໃຫ້ເອົາມ້ຽນນີ້ ຄັນເພິ່ນຢາກໄດ້ແລ້ວເພິ່ນໄປເອົາ ເພິ່ນຊິມາເອົາເອງ. ໂດຍ. ອັນເຄື່ອງປົ່ນເຂົ້າຂະໜາດນ້ອຍເນາະ ອັນນີ້ເນາະ. ໂອ້ ຄັນບໍ່ມີຂອງພໍ່ສ່ຽວອັນນີ້ ຫຼາຍມື້ຢຽບເຂົ້ານີ້ບໍ່ແລ້ວ ເມື່ອຍແດດ. ອັນນີ້ໝ່ອງປ່ອນເຂົ້າລົງບໍ່? ແມ່ນ. ປ່ອນເຂົ້າລົງເນາະ ໃຊ້ເວລາບໍ່ດົນດອກ ມີເຄື່ອງນີ້ເນາະ. ແມ່ນ ໜຶ່ງມື້ ມື້ດຽວເທົ່ານັ້ນ. ຄັນບໍ່ມີອັນນີ້ນັ້ນຫຼາຍມື້ແຕ່ເກົ່າ. ຊຸມເຈົ້າຢຽບເອົາບໍ່? ໂດຍ. ເຂົ້ານີ້ເຕັມເລົ້າເດ້ເນາະ. ບໍ່ເຕັມ. ອໍ ເລົ້າເຂົ້າແບບນີ້ເລີຍນີ້ພີ່ນ້ອງເອີຍເນາະ. ຄິດວ່າ ຂ້ອຍວ່າ ແລກໆ ຂ້ອຍຄິດວ່າເຮືອນຄົວໄດ໋ນີ້ນະ. ບໍ່ແມ່ນເນາະ ເລົ້າເຂົ້າເນາະ. ເລົ້າເຂົ້ານີ້ລະນ້ອງຕົກ ຂຶ້ນໄປຜັດເຂົ້າ. ອັນນີ້ໄດ໋. ແມ່ນ ຕົກແບບບໍ່ແມ່ນຄັນໄດຕົງນີ້ ຄັນໄດຕົວເກົ່າມັນຫັກແລ້ວ. ອັນນີ້ ນ້ອງມັນຄ້າງບ່ອນນີ້ເດ້. ອັນນີ້ເຮັດໃໝ່. ແມ່ນ ຄ້າງແລ້ວປີໃໝ່ນີ້ທັບ. ອັນນີ້ຂີດຫຍັງນີ້ເນາະ? ບໍ່ໄດ້ຂີດຫຍັງ. ຂີດນ້ຳຖ້ວມບໍ່ເລີຍ? ອັນນີ້ນະ ນ້ຳຖ້ວມຮອດພີ້. ໂອ້ ຂຶ້ນມາພີ້. ແມ່ນ. ໂອ້ ຂ້ອຍຄິດວ່າຂີດເອົາເອງຊັ້ນດອກ. ໂອ້ ຂຶ້ນຮອດພຸ້ນເນາະ ຮອດຄາງຕອນນັ້ນເນາະ. ສະແດງວ່າລົງມາບໍ່ໄດ້ເລີຍແຖວນີ້ເນາະ. ແມ່ນ ອັນນີ້ກໍຊ່ຳນີ້ພຸ້ນ. ເອີ ຮອດນີ້ ຕອນນ້ຳຖ້ວມຫັ້ນໃດ໋. ແມ່ນ ນ້ຳຖ້ວມແລ້ວຊ່ຳຮອດນີ້ ນ້ຳ ເຫັນລອຍນ້ຳນະ. ປີ 2000 ເທົ່າໃດນ້ຳຖ້ວມ? ຄູ່ປີ ຫາກະປີກາຍນີ້ບໍ່ໄດ້ຖ້ວມ. ອໍ ຄູ່ປີເລີຍ. ຄູ່ປີເລີຍບໍ່? ແມ່ນ. ຂຶ້ນມາຮອດພີ້ເນາະ. ໂດຍ. ຄະແນນມັນຕ່ຳນີ້ ຮຽບຮ້ອຍນີ້ເນາະ. ແມ່ນ. ບໍ່ເຫຼືອນີ້ພີ່ນ້ອງເອີຍເນາະ. ຮອດພີ້ເບິ່ງ. ຂຶ້ນມາຮອດພີ້ບໍ່? ໂດຍ. ອັນກ້ານນີ້ແມ່ນບໍ່? ແມ່ນ ເບິ່ງໝົດເລີຍ. ຄັນຝົນຕົກນີ້ນ້ອງນອນບໍ່ຫຼັບເລີຍນີ້ ເພາະວ່າຝົນມັນສາດເດ້. ອໍ ນີ້ ອໍ ນີ້ເປີດແລ້ວເດ້ນີ້ ປວກກິນໄດ້ນີ້ລະນີ້. ແມ່ນ. ນີ້ກິນເບິດແລ້ວຂ້າງໃນນີ້ ເສັດໂລດເຮືອນເຈົ້ານີ້. ອໍ FC ເພິ່ນກໍວ່າເນາະພີ່ນ້ອງ. ເອົ້າ ມື້ນີ້ກໍເລີຍໃຫ້ FC ເບິ່ງນຳກັນເລີຍເນາະ ຣີວິວໃຫ້ເບິ່ງເລີຍເນາະ. ເຮືອນນ້ອງຫຼ້ານ້ອຍພີ່ນ້ອງເນາະ ເຮືອນຫຼັງໃໝ່ເນາະ. ອັນນີ້ກ້ານໆ ແບບນີ້ ສະແດງວ່າກ້ານນ້ຳ. ໂດຍ ກ້ານນ້ຳ ນ້ຳຂຶ້ນມາພີ້ເລີຍເນາະ. ແມ່ນ. ທາສີມັນກໍແລ້ວແລ້ວຊະນີ້. ສົມມຸດວ່າທາສີເຂົ້າໄປ ສົມມຸດວ່ານ້ຳຖ້ວມ ມັນກໍຂີ້ຮ້າຍແຫຼະ ຂ້ອຍວ່າ. ພີ່ນ້ອງເອີຍເນາະ ແບບວ່າກ້ານແດງໆ ນີ້ແມ່ນເບິດແຫຼະນີ້. ເຮືອນດິນນີ້ ສຳລັບຂ້ອຍນະ ເຮືອນດິນນີ້ຂ້ອຍບໍ່ປານໃດຂ້ອຍ. ນ້ຳຖ້ວມແຕ່ແບບວ່າຝົນຕົກມັນສາດຂຶ້ນ. ນີ້ມັນເປັນດິນແດງໆ ບັດນີ້ເດ້ ມັນສາດ. ເຮົາບໍ່ໄດ້ເທນີ້ເດ້ ນ້ອງກໍ ເຮົາບໍ່ໄດ້ເທກັນເປື້ອນເດ້. ນ້ອງກໍບໍ່ຄ່ອຍມັກເຮືອນແບບນີ້. ຖ້ານ້ອງມີຜົວ ນ້ອງຢາກໄດ້ເຮືອນແປ້ນ. ອໍ ຖ້າມີຄອບຄົວຢາກເອົາເຮືອນແບບເຮືອນໄມ້ເນາະ. ໂດຍ. ເຮືອນແບບວ່າໃຫ້ມັນເປັນຂ້າງລ່າງ ຄືແບບມັນໂລ່ງ. ແມ່ນ. ຄືເຮືອນນ້ອງນ້ຳຫັ້ນແຫຼະ ເວົ້າງ່າຍໆ ເນາະ ເອົາແບບນັ້ນ. ຮ້ອນອັນນີ້ ຄັນມີເພດານຍັງໄຄ ເຮືອນນີ້ຮ້ອນ. ມີເພດານກະຮ້ອນຄືເກົ່າ ມັນເປັນດິນເດ້ ມັນຊິເກັບຄວາມຮ້ອນໄດ້ດີຫັ້ນນະ. ສົມມຸດວ່າມັນຖືກແສງແດດນີ້ ມັນກະຊຶມເຂົ້າໄປຂ້າງໃນພຸ້ນ ນອນກາງຄືນນີ້ເຫື່ອໄຫຼໄຂ່ຍ້ອຍເລີຍ. ເຮົາເຮັດເຮືອນສູງໆ ແລ້ວເຮົາຢູ່ ແມ່ນ ເຮັດເຮືອນສູງໆ ເອົາ ເຮັດເຮືອນພື້ນຕ່ຳສູງ ພີ່ນ້ອງເນາະ. ຕັ້ງຕິດທາງງາມອີ່ຫຼີ ເບິ່ງລົດເລີຍ. ບໍ່ຢາກໄລ່ບໍ່ນອນກາງຄືນ? ບໍ່ຢາກ. ບໍ່ຢາກໄລ່ບໍ່ວ່າສຽງລົດ? ບໍ່. ເຮືອນໃກ້ທາງ? ບໍ່ ບໍ່ຢາກໄລ່. ໂອ້ ໂອ້ ກວ້າງຢູ່ໄດ໋ທີ່ດິນເພິ່ນ ພີ່ນ້ອງເນາະ ແມ່ນບໍ່? ວ່ານ້ອງມີຄອບຄົວ ແບບວ່າມີເງິນແລ້ວກໍພໍ່ແມ່ໃຫ້ຢູ່ດິນ. ດິນນີ້ບໍ່? ແມ່ນ ເພິ່ນປັນໃຫ້ຮຽບຮ້ອຍ. ໂດຍ ຄັນມີເຮືອນ. ແຕ່ເພິ່ນປັນເຮັດແນວໃດ ບໍ່ມີເງິນສ້າງ. ເມືອຢູ່ເຮືອນຜົວ. ໂດຍ ເຮືອນຜົວບໍ່ຮູ້ວ່າຊິເປັນຈັ່ງໃດ. ໂອ້ ດິນລາວກໍກວ້າງພີ່ນ້ອງເນາະ. ສົມມຸດວ່ານ້ອງຫຼ້ານ້ອຍເພິ່ນມີຄອບມີຄົວໄປ ເພິ່ນກໍເຮັດຫຼັງບໍ່ຕ້ອງໃຫຍ່ກໍໄດ້. ແມ່ນ ເອົາປະມານສ່ຳເຮືອນພໍ່ຕູ້ອາເດຍນີ້ກໍໄດ້ ປະມານ 5 ຄູນ 6 ຫຼື 5 ຄູນ 7. ແບບວ່າເຮົາກໍບໍ່ໄດ້ຫ່າງຈາກພໍ່ແມ່ເຮົາເນາະ ແຕ່ວ່າມັນກໍຊິສະດວກພີ່ນ້ອງເນາະ. ນ້ອງກໍຍັງບໍ່ຢາກຟ້າວມີຜົວ. ນ້ອງຢ້ານຄືຫຍັງເກາະ ເວົ້າສຽງທ້າຍນ້ອງອ່ອນ. ແບບວ່າ ເຖິງວ່າເຮົາຊິບໍ່ມີຄອບຄົວ ເຮົາກໍມີເຮືອນເປັນຂອງຕົວເອງ ກໍຖືວ່າໂອເຄແລ້ວເນາະ. ໂດຍ ເຮົາກໍຍັງຢູ່ກັບພໍ່ກັບແມ່ເຮົາ. ແມ່ນ ແລ້ວກໍເຮົາກໍຢູ່ເຮືອນເຮົາ ກໍຫຼາຍຄົນເດ້ ແຖວບ້ານອ້າຍກໍລາວລຸ່ມນະ ເພິ່ນເຮັດເຮືອນເຮັດຊານໄວ້ ເພິ່ນກໍຍັງບໍ່ໄດ້ມີຄອບຄົວກໍມີ. ເພິ່ນກໍເຮັດເຮືອນແບບ ເພິ່ນຢາກສະດວກສະບາຍຫັ້ນແຫຼະພີ່ນ້ອງ ຢາກມີຄວາມເປັນສ່ວນໂຕຫັ້ນນະພີ່ນ້ອງເນາະ. ແບບວ່າແບບບໍ່ຢາກອັນ ຢູ່ລວມກັນຫຼາຍຄົນເນາະ. ແມ່ນ ມີເຮືອນເປັນຂອງຕົວເອງກໍມີ ແຕ່ເວລາເຮົາກິນເຂົ້າກິນຫຍັງກໍໄປກິນນຳພໍ່ນຳແມ່ກໍໄດ້ ຢູ່ໃນເຮືອນຕົວເອງກໍໄດ້ເນາະ. ເຮືອນເປັນແບບວ່າສະບາຍຢູ່ ໄດ້ຢູ່ຄົນດຽວກໍສະບາຍ ບໍ່ລົບກວນເຂົາເດ້. ອັນນີ້ນ້ອງຢູ່ເຮືອນນີ້ ນ້ອງຫຼິ້ນໂທລະສັບ ນ້ອງເປີດສຽງດັງບໍ່ໄດ້ ເພາະວ່ານ້ອງແບບວ່າເພິ່ນເຮັດວຽກໜັກ ນ້ອງກໍເຮັດ ແບບວ່າເພິ່ນ ເຂົາເຈົ້າຫຼັກໄລ່ເດ້ ຕ້ອງລົງສຽງຄ່ອຍ ກໍຕ້ອງມີຄວາມ ມັນກໍຕ້ອງເກງໃຈເນາະ. ແມ່ນ ຕ້ອງເກງໃຈແບບ ບາງເຮືອນເຂົາເປີດຕູ້ບັກດັງໆ ນ້ອງບໍ່ມີສິດເລີຍ ແຄ່ເປີດເພງຍັງບໍ່ມີສິດ ເພາະວ່າເກງໃຈເພິ່ນເດ້. ອ້າຍຢາກຖາມເລື່ອງໜຶ່ງ ພໍດີວ່າແມ່ເຈົ້ານະ ລາວໄປເວົ້າຢູ່ເຮືອນພໍ່ຕູ້ອາເດຍວ່າ ໂອ້ຍ ລູກສາວບອກ ຟັງຄວາມຢູ່ໄດ໋ ລາວວ່າ. ນ້ອງກໍບໍ່ໄດ້ຟັງຄວາມແມ່ ແຕ່ນ້ອງເຂົ້າໃຈ ແບບວ່າໃຫຍ່ຊ່ຳນີ້ແລ້ວ ເຮັດແນວໃດໃຫ້ຕົວເອງແບບວ່າຢູ່ລອດປອດໄພເດ້. ນ້ອງບໍ່ແມ່ນວ່າຊິຍ້ອງຕົວເອງ ນ້ອງບໍ່ເຄີຍໄປຫຼິ້ນກາງຄືນ. ເວລາໄປຫັ້ນໄປນີ້ບໍ່ເຄີຍໄປກາງຄືນ. ແມ່ນ ອີກຢ່າງພໍ່ແມ່ນ້ອງລາວເພິ່ນບໍ່ຫ່ວງນ້ອງ ເວລານ້ອງໄປຫຼິ້ນນ້ອງມີສະຕິເດ້. ແຕ່ວ່າເຮົາຮູ້ຈັກຄວາມແລ້ວ ເຮົາໃຫຍ່ເນາະ. ແມ່ນ ຮູ້ຈັກຄວາມ ເພິ່ນເລີຍບໍ່ເປັນຫ່ວງ. ແບບວ່າເພິ່ນກະມີຄວາມຄິດເປັນຜູ້ໃຫຍ່ແລ້ວແຫຼະ ພີ່ນ້ອງ ເວົ້າງ່າຍໆເນາະ ຄືແບບເວລາຊິໄປໃສ ພໍ່ແມ່ບອກວ່າ ເອີ ຢ່າໄປເດີລູກ ລາວກໍບໍ່ໄປແບບນີ້ນະ ພີ່ນ້ອງເນາະ. ເພິ່ນກໍເຊື່ອຟັງພໍ່ແມ່ວ່າຊັ້ນຊະແຫຼະ ພີ່ນ້ອງ ເພິ່ນກໍເຮັດໃຫ້ພໍ່ແມ່ແບບບໍ່ຕ້ອງເສຍໃຈຫັ້ນນະ ພີ່ນ້ອງເອີຍເນາະ. ກໍຄືແບບ ຄືນ້ອງຫຼ້ານ້ອຍນີ້ແຫຼະ ເຮັດໃຫ້ພໍ່ແມ່ເສຍໃຈກໍເຮັດໄດ້ ແຕ່ເລືອກທີ່ບໍ່ຢາກເຮັດ. ແມ່ນໆ ຖືກຕ້ອງແລ້ວນ້ອງເອີຍເນາະ ດີແລ້ວ ເພາະວ່າເຮົາກໍເປັນສາວເດ້ເນາະ ເພິ່ນກໍເປັນຫ່ວງແຫຼະພໍ່ແມ່ເນາະ. ຄັນວ່າເຮົາເຮັດໂຕດີເພິ່ນກໍແພງ ພໍ່ແມ່ກໍໄດ້ເນາະ. ຄືແບບນ້ອງເພິ່ນນີ້ກໍຄືແບບດີແຫຼະພີ່ນ້ອງເນາະ ລາວກໍບໍ່ຫ່ວງປານໃດ. ຄະແນນວ່າໄປບຸນໄປຫຍັງກະມີແຕ່ໄປແຕ່ກາງເວັນນັ້ນແຫຼະ ໄປກັບໝູ່ເນາະ ແລ້ວກໍກັບມາພີ່ນ້ອງເອີຍເນາະ ກາງຄືນກໍບໍ່ໄດ້ໄປ. ເວລານ້ອງແບບວ່າ ສົມມຸດວ່ານ້ອງມີເງິນ ນ້ອງໄປຕະຫຼາດ ນ້ອງກໍຊວນນ້ອງດຳໄປນຳ ເພາະເພິ່ນບໍ່ມີລົດເດ້. ເພິ່ນບໍ່ມີລົດ ແບບວ່ານ້ອງມີລົດ ນ້ອງກໍຊວນ. ນ້ອງນ້ຳນີ້ຄືເພິ່ນກໍບໍ່ໄດ້ມີລົດນະເນາະ. ແມ່ນ. ມີແຕ່ໄປກັບເຈົ້າ. ແມ່ນ ໄປ ສົມມຸດວ່າໄປຫຼິ້ນບຸນສົງການຮອບກ່ອນ ລາວກໍໄປກັບນ້ອງ. ໂອ້ ພີ່ນ້ອງເອີຍເນາະ ດີແລ້ວ ເປັນໝູ່ກັນຕັ້ງແຕ່ຍັງນ້ອຍໆເນາະ. ແມ່ນ ລາວກໍຊິຮູ້ນ້ອງນ້ຳດີຢູ່ດອກ. ແມ່ນ ຂອງ ນ້ອງກໍບໍ່ໄດ້ລັງກຽດນ້ອງນ້ຳ. ເປັນໝູ່ກັນເນາະ. ໂດຍ ເຖິງວ່າຊິທຸກຊິຍາກກໍເປັນໝູ່ກັນເນາະ. ແມ່ນ ເຮົາກໍບໍ່ໄດ້ແບ່ງຊົນຊັ້ນເນາະນ້ອງເນາະ. ແມ່ນ ນ້ອງຫຼ້ານ້ອຍເພິ່ນກໍບໍ່ໄດ້ຖິ້ມໄດ໋ພີ່ນ້ອງ ແບບວ່າເພິ່ນກໍໄປນຳກັນຕະຫຼອດກັບນ້ອງນ້ຳເພິ່ນຫັ້ນນະ ພີ່ນ້ອງເອີຍເນາະ. ເປັນໝູ່ຮັກໝູ່ແພງກັນ ແມ່ນ ວ່າຊັ້ນຊະເນາະ. ເພາະວ່ານ້ອງນ້ຳຕັ້ງແຕ່ລາວໃຫຍ່ມາ ລາວກໍມີແຕ່ເອົາແຕ່ນ້ອງແຕ່ນຸ່ງຫັ້ນນະ ພີ່ນ້ອງ. ໂຮງຮຽນກໍຍັງບໍ່ໄດ້ເຂົ້າເລີຍ. ບໍ່ໄດ້ເຂົ້າເລີຍ ນ້ອງຍັງມີໂອກາດໄດ້ເຂົ້າ. ເຈົ້າຍັງໄຄ ຍັງໄດ້ເຂົ້າໂຮງຮຽນອ່ານໜັງສືອອກຫັ້ນນະ. ແຕ່ນ້ອງນ້ຳນີ້ແທບຊິບໍ່ໄດ້ເຂົ້າ ອ່ານໜັງສືກໍບໍ່ໄດ້ອອກເລີຍ ພີ່ນ້ອງເນາະ. ກໍຍັງ ລາວແຕ່ເກົ່າ ຊີວິດລາວເປັນຕາອີ່ຕົນ. ໂອ້ ອີ່ຕົນແຮງເນາະ. ຂະໜາດອັນນ້ອງຫຼ້ານ້ອຍ ອັນລາວເປັນຄົນໃນພື້ນທີ່ ລາວກໍຍັງຮູ້ສຶກວ່າສົງສານນ້ອງນ້ຳຫັ້ນແຫຼະ ພີ່ນ້ອງເນາະ. ເພິ່ນບໍ່ມີເລີຍ ແມ້ແຕ່ເຂົ້າກິນກໍຍັງບໍ່ມີ ແບບວ່າເບິ່ງກໍຮູ້ແຫຼະ ແຕ່ເກົ່າ ຊຸມອ້າຍກໍເຫັນ ຂະໜາດເຮືອນເພິ່ນກໍຍັງເຊ. ໂດຍ. ແຕ່ຊຸມນ້ອງກະ ທຸກກະບໍ່ໄດ້ປານໃດ ເພິ່ນທຸກກວ່າ. ເຮົາຍັງມີເຂົ້າກິນຫັ້ນເນາະ. ແມ່ນ ຍັງມີເຂົ້າກິນ ເພິ່ນນະຂາດອີ່ຫຼີ. ຢ່າງເຊັ່ນ ປະຕູອາເດຍເນາະ. ໂດຍ. ຕູ້ອາເດຍນີ້ຄືເວລາເພິ່ນບໍ່ມີ ມີເຂົ້າມີຫຍັງກິນຫັ້ນ ຄືແບບທາງຄອບຄົວນ້ອງຫຼ້ານ້ອຍນີ້ແຫຼະພີ່ນ້ອງເອີຍເນາະ ແບບວ່າໃຫ້ເຂົ້າໃຫ້ນ້ຳລາວກິນພີ່ນ້ອງ ກໍຄືຢ່າງເຊັ່ນລູກຄົນໂຕລາວເນາະ. ໂດຍ. ທ້າວອີ່ຫຍັງບຸ ຊື່ເພິ່ນ? ທ້າວເບວ. ທ້າວເບວນະ ຄືແບບມາກິນເຂົ້າຢູ່ພີ້ ແຕ່ວ່າໄປນອນຢູ່ເຮືອນລາວເອງເນາະ. ແມ່ນ ແບບວ່າລາວມາຊ່ອຍວຽກເນາະ ວ່າງ່າຍເນາະ. ໂດຍ ແຕ່ເກົ່າລາວກໍນອນພີ້ ແບບວ່າເຮືອນຍັງບໍ່ມີເດ້ ອັນນີ້ລາວມີເຮືອນແລ້ວ ລາວກໍນອນເຮືອນເອງ. ໄປ ລາວມີກະຕ໋ອບຢູ່ນະເນາະ. ແມ່ນ ກໍເມືອຢູ່ພຸ້ນ ມີກະຕ໋ອບສອງກະຕ໋ອບ. ລາວກໍຍາມນາລາວກໍມາຊ່ອຍຢູ່ບໍ່ ສາວຫຼ້ານ້ອຍ? ບໍ່. ເພິ່ນເຮັດນາບໍ່ເປັນບໍ່ນັ້ນນະ? ແມ່ນ ເຮັດບໍ່ເປັນ. ມີແຕ່ເຮັດເປັນແຕ່ໄຮ່ເນາະ. ໂດຍ. ເພິ່ນດຳນາບໍ່ເປັນ ແບບວ່າຊຸມນ້ອງບໍ່ໃຫ້ເພິ່ນດຳ ແບບວ່າດຳຕິດເດ້ ເພິ່ນດຳຕິດອີ່ຫຼີ ກໍເລີຍບໍ່ຕ້ອງເຮັດ ຢ້ານມັນບໍ່ຄ່ອຍງາມ. ອໍ ດຳຈິໆກັນ. ແມ່ນ ແລ້ວຊຸມນ້ອງວ່າຢ່າແຫຼະ ບໍ່ດຳກໍໄດ້. ເອົ້າ ອັນເຂດແຖວນີ້ເພິ່ນແທບຊິບໍ່ໄດ້ດຳເລີຍແຫຼະພີ່ນ້ອງ ມີແຕ່ນຳເອົາເຂົ້າເນາະ ເພິ່ນກໍຊິດຳບໍ່ເປັນເນາະ. ໂດຍ. ມັນພັດບໍ່ຄືເຂດຊຸມຂ້ອຍ ມັນແທບຊິເປັນທຸກຄົນເລີຍ ເຂດຊຸມເຮົາພີ່ນ້ອງເອີຍເນາະ ດຳນານະ ເພາະວ່າເຮົາເປັນລາວລຸ່ມແຫຼະ ເຮົາຊິມີນາໄຮ່ນາຕາກ້າຫຼາຍພີ່ນ້ອງເອີຍເນາະ. ອັນນີ້ມີແຕ່ບາງພື້ນທີ່ເນາະ ທີ່ວ່າມີໄຮ່ມີນາເນາະ. ໂດຍ. ກະເຂດ ຄືເຂດແຖວນ້ອງ ບ້ານຫຼ້ານ້ອຍນີ້ແຫຼະ ກະນ້ອງຫຼ້ານ້ອຍນີ້ກະມີ ແຕ່ວ່າຫຍັບໄປອີກພຸ້ນພັດບໍ່ມີບາດນີ້ພີ່ນ້ອງ ມີແຕ່ໄຮ່ແຕ່ສວນບາດນີ້. ມັນລົດບວກວ່າເພິ່ນບໍ່ເປັນຫັ້ນນະເນາະ. ອ້າວ ມື້ນີ້ກະໄດ້ເບິ່ງຄ່າວໆແລ້ວພີ່ນ້ອງເນາະ ຊີວິດການເປັນຢູ່ເນາະ ໃນເຮືອນນ້ອງຫຼ້ານ້ອຍເພິ່ນເນາະ. ເຈົ້າສີເປັນບໍ່ເຂົ້າ ອັນຄືແມ່ເຈົ້າສີກິນນີ້? ສີເປັນ ແຕ່ເວລາມັນຄ້າງນັ້ນນ້ອງເຮັດບໍ່ເປັນ. ອໍ ເວລາມັນແຄ້ນ. ແມ່ນ. ມັນແຄ້ນແລ້ວມັນດັບເອງບໍ່? ແມ່ນ ນ້ອງບໍ່ເປັນ. ເວລາອັນນັ້ນມັນແຄ້ນແລ້ວເຮົາເອົາເຂົ້າອອກບໍ່ເປັນເນາະ. ແມ່ນ. ຄັນສົມມຸດວ່ານ້ອງມີຄອບມີຄົວກໍຄືຊິເຮັດເອງ ແລ້ວບໍ່ເປັນກໍຕ້ອງເປັນ. ອັນນີ້ແບບວ່າຍັງມີແມ່ເດ້. ກໍຫັດໄວ້ກ່ອນ. ໂດຍ. ຫຼືວ່າສອນຜົວແລ້ວ ຜົວຊິບໍ່ເປັນບໍ່ເນາະ ກໍຕ້ອງເຮັດຊ່ອຍກັນແຫຼະ. ບໍ່ຮູ້ວ່າຢູ່ເຮືອນຜົວຊິມີໂຮງສີຫຼືບໍ່. ຕຳເອົາ. ໂດຍ ມີແຕ່ຕຳ. ໂອ້ ກໍຢ່າດອກ ເຮົາເພື່ອຮອດຈຸດນັ້ນເຮົາກໍໜ້າຊິເປັນແລ້ວແຫຼະເນາະ. ແມ່ນ. ເພາະວ່າຕອນນີ້ຍັງຢູ່ນຳພໍ່ນຳແມ່ຢູ່ ບໍ່ຕ້ອງຄິດອີ່ຫຍັງຫຼາຍແຫຼະພີ່ນ້ອງເນາະ ມີແຕ່ຊ່ອຍເພິ່ນເນາະ ເບິ່ງເພິ່ນໄປຫັ້ນແຫຼະເນາະ ພີ່ນ້ອງເອີຍເນາະ. ທາງເຮືອນນ້ອງຫຼ້ານ້ອຍພີ່ນ້ອງເອີຍເນາະ ປະມານນີ້ເນາະ ຄອບຄົວນ້ອງຫຼ້ານ້ອຍພີ່ນ້ອງເອີຍເນາະ ເຮົາກໍໄດ້ພາມາເບິ່ງເນາະພີ່ນ້ອງ ບັນຍາກາດເນາະ ເບິ່ງເຮືອນຊານລານແປນລາວເນາະ. ເຮືອນຫຼັງນີ້ກໍຄືຕອນນີ້ຍັງຂາວພີ່ນ້ອງ ຍັງບໍ່ມີສີ. ຢາກໃຫ້ມັນເປັນຂຽວຊົມພູ ແຕ່ມັນບໍ່ເປັນ. ບໍ່ ສົມມຸດວ່າເຈົ້າທາສີ ເຈົ້າຊິເອົາແບບໃດ? ນ້ອງຢາກໄດ້ສີຂຽວກັບສີຊົມພູທາງໃນ. ທາງນີ້ເປັນຫຍັງ? ທາງນີ້ເປັນສີຊົມພູ ທາງໃນເປັນຂຽວ. ອໍ ສີຊົມພູເບິດເລີຍເນາະ. ໂດຍ. ສີຊົມພູຄາດຂາວກໍໂອເຄເດ້ເຂົາ. ເອົາອັນນີ້ຊົມພູນີ້ ອັນນີ້ຄາດຂາວນະ ຕັດຂ້າງໃນເປັນສີຂຽວ. ງາມເນາະ ນ້ອງເຫັນເຮືອນເຂົາທາແລ້ວງາມ. ແຕ່ຄືຊິບໍ່ໄດ້ທາດອກ ເພາະວ່າມັນຕົ້ນມັນລົກເດ້. ເວລາ ເຫັນບໍ່ ເວລາມັນຝົນຕົກແລ້ວມັນສາດໃສ່ແບບນີ້ ມັນຊິເສຍຫາຍ. ແມ່ນ ຄັນ ເພາະວ່າຖ້າຊິທາສີອີ່ຫຼີກໍຕ້ອງເທກັນເປື້ອນກ່ອນ. ແມ່ນ. ນີ້ເຫັນບໍ່ ຝົນຕົກໃສ່ມັນກໍແດງເບິດນີ້ ມັນກໍຂີ້ຮ້າຍ. ນ້ອງຊິໃສ່ປະຕູກ່ອນສີ ເພາະວ່າໃຫ້ນອນຫຼັບເດ້ ເພາະວ່າປະຕູນີ້ຝົນມັນສາດເຂົ້າໃນ. ດອກເບິດແລ້ວເດ້. ແມ່ນ. ຈະເລີ່ມດອກເບິດແລ້ວນີ້ ນີ້ມັນຖືກຝົນຫຼາຍນີ້. ນ້ອງຢາກໄດ້ປະຕູກ່ອນແລ້ວ ຄັນມີເງິນ. ນີ້ ນີ້ ເລີ່ມແລ້ວ ນີ້ ດອກເບິດແລ້ວ ຂາວໆເບິດແລ້ວ. ອັນນີ້ກໍເຮັດເອົາເອງເບິດແລ້ວບໍ່ນີ້ນະ? ໂດຍ. ອັນນີ້ໄດ໋ ເຮັດເອົາເອງ ພໍແກ້ໄຂເດ້ ບໍ່ມີເງິນ. ອໍ ແກ້ເຮັດເອົາເອງເບິດເລີຍນີ້ເນາະ. ອໍ ຄິດວ່າຊື້ມາຊະດອກ ບໍ່ແມ່ນເນາະ. ໂອ້ ໄດ້ຊ່ຳນີ້ກໍຖືວ່າເກັ່ງເດ້ ເຮົາກໍໄດ້ເນາະ. ແມ່ນ. ອ່ະ ພີ່ນ້ອງເອີຍເນາະ ຝົນຕົກນີ້ສາດເຂົ້າໄປເບິດເລີຍບໍ່? ສາດໝົດເລີຍ. ປຽກບໍ່ຂ້າງໃນ? ແມ່ນ ປຽກ. ຄັນຝົນສາດທາງນີ້ກໍໝົດທາງນີ້ ຄັນສາດທາງນັ້ນກໍໝົດທາງຫ້ອງນ້ອງ. ນອນບໍ່ຫຼັບ. ກະໂລຫາຫັກປູເບິດແລ້ວເນາະ ຫຼານເນາະ. ໂດຍ ປູເບິດແລ້ວ. ທາສີນີ້ເນາະພີ່ນ້ອງ ເພິ່ນໃສ່ສີນີ້ ສີຂາວກັບ ໂຕນີ້ມັນບໍ່ພໍເບິດເລີຍນະ. ແມ່ນ ມັນບໍ່ພໍ. ອໍ ກໍເລີຍຊື້ສີຕ່າງມາ. ແມ່ນ. ຫຼາຍປີແລ້ວກວ່າຊິໄດ້ສີຂາວນະເດືອນ. ຫຼາຍປີແລ້ວເນາະ. ແມ່ນ ເກັບເງິນມາຫຼາຍປີ. ປີລະສອງສາມແກັດ. ເອົາ ໂອເຄຊະພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນເດີພີ່ນ້ອງເດີເນາະ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເນາະ. ເອົາ ສຳລັບຄລິບນີ້ເຮົາກັບຫຼານ້ອຍເນາະ ຂໍໂຕແລ້ວພີ່ນ້ອງ. ສະບາຍດີ ສະບາຍດີເດີ ຂອບຄຸນຫຼາຍໆເດີພີ່ນ້ອງເດີ. ໄປພີ່ນ້ອງເອີຍເນາະ ເຮືອນນ້ອງຫຼານ້ອຍເນາະ ປະມານນີ້ເດີພີ່ນ້ອງ.